ສະບາຍດີພໍ່ແມ່ພີ່ນ້ອງ, ທັກທາຍສະບາຍດີຕອນເຊົ້າ ມື້ວັນທີ 3 ເດືອນ 12 ປີ 2025 ຢູ່ທາງປະເທດສະຫະລັດອາເມລິກາ ຕອນເຊົ້າໆເນາະ ແລ້ວກະຕອນບ້ານ ຢູ່ບ້ານເຮົາກະຊິແມ່ນເປັນຕອນແລງເນາະ ແລ້ວກະທາງປະເທດໄທກະຊິແມ່ນເປັນຊ່ວງແລງໆ. ຈັ່ງວ່າຂ່າວດິນອັນນີ້ໄປ ໄປເຫັນຂ່າວໜຶ່ງທີ່ວ່າອອກລາຍການໜຶ່ງເນາະ ທາງຊ່ອງຢູທູບ ກໍຄືສົງຄາມນາງຟ້າ ອະດີດແອໂຮສເຕສ ທວງຊີວິດ 20 ປີຄືນ ຫຼັງສາມີຄົບຊ້ອນ ຄວງແອສາວລຸ້ນລູກ ກໍຄືລາວມາທວງເນາະ. ເລື່ອງນີ້ຫຼາຍໆຄົນກະໄດ້ເບິ່ງໄປແລ້ວເນາະ ແຕ່ວ່າຂ້ອຍມາເຫັນແລ້ວມັນກະເປັນອຸທາຫອນໄດ້ຫຼາຍໆຢ່າງ ແລ້ວກະເປັນຄະຕິເຕືອນໃຈຂອງໃຜຫຼາຍໆຄົນ ທີ່ວ່ານາງແອໂຮສເຕສຜູ້ນີ້ມາທວງຄືນຫັ້ນນະ ທວງຊີວິດຄືນ ຫຼັງຈາກທີ່ວ່າໄດ້ຮູ້ຂ່າວວ່າສາມີຕົວເອງໄປຄົບອີກຜູ້ສາວຜູ້ໜຶ່ງ ຄົບອີກສາວຜູ້ໜຶ່ງນະ ວ່າຊິເປັນຈັ່ງໃດເນາະ ຫຼືວ່າເລື່ອງລາວມັນຊິເປັນຈັ່ງໃດ ໄປຟັງນຳກັນເນາະ ພໍ່ແມ່ພີ່ນ້ອງ. ກໍຄືເລີ່ມແລກນີ້ ຜູ້ຍິງຜູ້ນີ້ລາວກໍເປັນແອໂຮສເຕສ ແອໂຮສເຕສ ບາດນີ້ລາວກໍເຮັດວຽກຢູ່ໃນຫັ້ນເປັນປະຈຳ ແຕ່ວ່າລາວກໍມີແຟນຢູ່ແລ້ວ. ຫຼັງຈາກລາວມີແຟນ ລາວກໍໄປເຮັດວຽກຕາມປົກກະຕິ. ບາດນີ້ກໍຍ້ອນຄວາມຫ່າງເຫີນກັນກັບແຟນນະ ກັບແຟນຂອງລາວປັດຈຸບັນ. ບາດນີ້ຫ່າງເຫີນກັນກໍເລີຍມີປາກມີສຽງກັນ ກໍເລີຍບາດນີ້ຮູ້ຈັກກັບໝູ່ລຸ້ນອ້າຍ ຢູ່ເຮັດວຽກຢູ່ໃນແອໂຮສເຕສຄືກັນ. ຜູ້ນັ້ນກໍມາເທກແຄເບິ່ງແຍງ ມາໃຫ້ຄຳປຶກສາ ແນະນຳເລື້ອຍໆວ່າ ໂອ້ ເຈົ້າ ມັນເປັນຈັ່ງຊັ້ນ ຕ້ອງເຮັດຈັ່ງຊີ້ ກໍຄືເບິ່ງຄືຄົນຜູ້ຮູ້ຜູ້ດີເນາະ. ແຕ່ວ່າລາວບໍ່ຮູ້ວ່າເບື້ອງຫຼັງຂອງຜູ້ຊາຍຜູ້ທີ່ວ່າມາໃຫ້ຄຳປຶກສານະ ກໍຄືລຸ້ນອ້າຍຫັ້ນ ຮູ້ວ່າລາວມີເມຍ ແລ້ວກໍມີລູກແລ້ວ. ແຕ່ວ່ານາງຜູ້ນີ້ເນາະ ຂ້ອຍຂໍສົມມຸດວ່ານາງ ກ ນີ້ບໍ່ຮູ້ວ່າທ້າວ ຂ ນີ້ມີເມຍເນາະ. ບາດນີ້ກໍຢູ່ໃກ້ຊິດກັນ ຜູກພັນກັນໄປ ເກີດຄວາມ ເອີ້ນວ່າເທກແຄເບິ່ງແຍງ ມັນກໍເກີດຄວາມໃກ້ຊິດ ແລ້ວກໍເກີດຄວາມຮັກຕໍ່ກັນ ຄິດເຫັນວ່າດີເນາະ. ບາດນີ້ຢູ່ເທກແຄເບິ່ງແຍງກັນໄປເລື້ອຍໆ ເລື້ອຍໆ ພໍດີນາງນີ້ກໍເລີຍມີບັນຫາກັບແຟນ ກໍເລີກລາກັນໄປກັບແຟນ. ບາດນີ້ມາເກີດຄວາມຮັກກັບລຸ້ນອ້າຍທີ່ວ່າໃຫ້ຄຳປຶກສານະ. ບາດນີ້ກໍຈີບ ຕົກລົງປົງໃຈກັນເປັນແຟນ ກໍມາຮູ້ວ່າລຸ້ນອ້າຍນີ້ລາວມີເມຍຢູ່ແລ້ວ ແລ້ວກໍມີລູກສາວອີກຄົນໜຶ່ງ. ລູກສາວອີກຄົນໜຶ່ງ ນາງຜູ້ນີ້ກໍເລີຍໃຫ້ຜູ້ຊາຍລຸ້ນອ້າຍນີ້ນະ ໄປຂໍໃບຢ່າມາ ກ່ອນຊິມາແຕ່ງງານນຳກັນ ຫຼືວ່າໄປເຊັນສັນຍາວ່າໃຫ້ເຈົ້າຢ່າຫຍັງລຽບຮ້ອຍເບິດ. ໝໍລຸ້ນອ້າຍນີ້ກໍເລີຍໄປເຮັດໃບຢ່າ ເຮັດໃບຢ່າລຽບຮ້ອຍເບິດ ແລ້ວກໍຊ່ວງແລກໆ ອາດຊິບໍ່ທັນໄດ້ເນາະ ຍັງມີບັນຫາກັນຢູ່ ຍັງເຊັນຍັງຢ່າຍັງບໍ່ທັນໄດ້ ແຕ່ວ່າສອງຄົນນີ້ກໍມາຢູ່ນຳກັນ. ຫຼັງຈາກມາຢູ່ນຳກັນແລ້ວ ບາດນີ້ກໍໃຊ້ຊີວິດຢູ່ຮ່ວມກັນຫຼາຍປີເນາະ ກໍຍັງພະຍາຍາມຢາກໄດ້ໃບຢ່າ ແຕ່ວ່າຜູ້ຊາຍກໍຍັງບ່າຍບ່ຽງ ເອີ້ນວ່າບ່າຍບ່ຽງ ແບບບໍ່ຍອມເອົາໃບຢ່າມາໃຫ້ ຈົນກະທັ່ງຫຼາຍປີ ສຸດທ້າຍລາວກໍເອົາມາໃຫ້ ແລ້ວກໍເອົາລູກມານຳອີກ ລູກກໍມາຢູ່ນຳກັນກັບນາງຜູ້ນີ້ ກໍໃຊ້ຊີວິດຢູ່ຮ່ວມກັນຫຼາຍປີເນາະ ຈົນແບບວ່ານາງຜູ້ນີ້ເຊື່ອໃຈ ແລ້ວລາວກໍອອກມາຈາກວຽກແອໂຮສເຕສ ລາວກໍຄື ເປັນຫຍັງລາວຄືອອກມາ ຍ້ອນວ່າເຊື່ອໃຈຜູ້ຊາຍວ່າບໍ່ຢາກ ຜູ້ຊາຍຊິບິນໄປຢູ່ຮົງກົງບໍນີ້ ໄປເຮັດວຽກສາຍການບິນຢູ່ຮົງກົງ ລາວກໍເລີຍບໍ່ຢາກຫ່າງເຫີນກັນ ຢາກໃຫ້ໄປຢູ່ນຳກັນເປັນຄອບເປັນຄົວ ກໍຄືເປັນແຟມິລີ ຢູ່ຮ່ວມກັນ ເທກແຄເບິ່ງແຍງກັນ ເພື່ອບໍ່ຢາກແຍກຈາກກັນ ຕາມຄວາມຄິດລາວເນາະ. ນາງນີ້ກໍເລີຍຕົກລົງປົງໃຈ ແລ້ວກໍເຊື່ອ ແລ້ວກໍໄປ ແລ້ວກໍອອກຈາກວຽກໄປຢູ່ນຳກັນ ໃຊ້ຊີວິດຢູ່ຮ່ວມກັນ. ພໍບັດຢູ່ມາດົນໆ ຊາຍຜູ້ນັ້ນຫັ້ນພັດແອບໄປມີ ແອບໄປມີຜູ້ສາວໃໝ່ອີກ ເປັນແອໂຮສເຕສອີກ ລຸ້ນລູກອີກ ຈັກຊິງາມ ຈັກຊິຂີ້ຮ້າຍສ່ຳໃດ ໂອ້ເນາະ ບໍ່ທຳມະດາ. ພໍດີບາດນີ້ ແລກໆຫັ້ນ ຜູ້ເມຍຜູ້ທີສອງນີ້ກໍຊິບໍ່ຮູ້ປານໃດເນາະ ບັດຫຼັງໆມາເລີ່ມສົງໄສ ກໍພະຍາຍາມເຊັກຂໍ້ມູນອີ່ຫຍັງ ເຊັກປະຫວັດ ພໍດີຈົນຮູ້ໄດ້ວ່າຜົວຕົວເອງນີ້ແອບໄປມີສາວໃໝ່ ສາວໃໝ່. ບາດນີ້ລາວກໍຕົວະ ຕົວະເລື້ອຍໆເນາະ ຕົວະວ່າບໍ່ຄ່ອຍມີເວລາ ບໍ່ຄ່ອຍໄດ້ກັບບ້ານ ບໍ່ຄ່ອຍໄດ້ຫຍັງ ແບບຄ້າຍໆແບບບໍ່ຢາກມາຫາເມຍນະ ເອີ້ນວ່າບ່າຍບ່ຽງ ແບບວ່າບໍ່ຄ່ອຍມາສົນໃຈ ບໍ່ຄ່ອຍມາເທກແຄເບິ່ງແຍງ. ອັນນີ້ສຸດທ້າຍລາວໄປຢູ່ນຳອີກຜູ້ຍິງຜູ້ໜຶ່ງເປັນຄົນທີສາມ. ບັດພໍລາວມາຮູ້ແລ້ວ ລາວກໍເສຍໃຈ ເສຍໃຈ ບາດນີ້ກໍເລີຍມາເຊັກປະຫວັດ ມາກວດສອບ ມາເບິ່ງໃນໄອຈອກໄອຈີ ຈຶ່ງເຫັນວ່າ ຈຶ່ງຮູ້ວ່າລາວໄປຕິດຜູ້ສາວອີກຜູ້ໜຶ່ງຫັ້ນນະ. ໂອ້ ຖືວ່າແນ່ນອນ ລາວເກັ່ງເນາະ ຜູ້ຊາຍຜູ້ນີ້ລາວເກັ່ງ ສາມາດຫຼອກຜູ້ຍິງ ແລ້ວກໍແກັງນາງຟ້າຕັ້ງສາມຄົນ. ເຫັນຄລິບນີ້ ວິດີໂອນີ້ ຂ້ອຍຄິດວ່າ ໂອ້ ມັນເປັນຄະຕິເຕືອນໃຈໄດ້ຫຼາຍໆຢ່າງເນາະ ໂດຍສະເພາະແລ້ວກໍແມ່ນຜູ້ຍິງເຮົາ. ຖ້າວ່າຜູ້ໃດຢາກເບິ່ງຕື່ມ ຢາກຮູ້ເລື່ອງລາວຄັກໆນີ້ ໄປເບິ່ງໃນລາຍການຂອງພີ່ໜຸ່ມ ກັນໄຊ ໂຫນກະແສ ຖືວ່າຄັກ ລາວອະທິບາຍໄວ້. ອັນນີ້ຂ້ອຍໄປເບິ່ງແລ້ວມັນ ໂອ້ ໄດ້ຂໍ້ຄິດຫຼາຍໆຢ່າງ ແລະກະຄວາມຈຸດອ່ອນຂອງຜູ້ທີສອງ ຜູ້ເມຍຜູ້ທີສອງລາວນີ້ ກໍຄືລາວບໍ່ໄດ້ເຊັກປະຫວັດວ່າ ບໍ່ໄດ້ເຊັກປະຫວັດວ່າເມຍ ວ່າຜົວລາວຫັ້ນເລີກມາແທ້ບໍ່ ບໍ່ໄດ້ເຊັກປະຫວັດນະ ບໍ່ໄດ້ກວດສອບ ບໍ່ໄດ້ໄປວ່າເລີກລາ ເຊັນໃບຢ່າຮ້າງຫຍັງຄັກແທ້ບໍ່ ຫຼືວ່າເຮົາໄປສືບໄປສວນຢູ່ໃນ ໄປກວດເບິ່ງນະ ເປັນຊື່ນາມສະກຸນບໍ່ ມີໄປທີ່ອີ່ຫຍັງ ອຳເພີບໍ່ ອີ່ຫຍັງ ໄປກວດສອບເບິ່ງວ່າແມ່ນແທ້ບໍ່ ຊີ້ ເຮົາຈັ່ງຊິຮູ້ວ່າຜົວເຮົາບໍ່ໄດ້ຕົວະ ຈັ່ງຊີ້ນະ. ບັດພໍເຮົາມາຢູ່ນຳກັນແລ້ວ ເຮົາບໍ່ຮູ້ເນາະ ບັດເຮົາມາຮູ້ນຳຫຼັງ ເຮົາກໍເສຍໃຈຄືນາງນີ້. ຖືວ່າເຮົາກໍເຮັດຫຍັງບໍ່ໄດ້ ສຸດທ້າຍໂຕເອງກໍຕົກອັບ ເງິນຊິໃຊ້ກໍບໍ່ມີ ຍ້ອນວ່າເຊື່ອໃຈເນາະ ອອກມາຈາກວຽກ. ບາດນີ້ລາວອອກມາຈາກວຽກຈັ່ງຊີ້ ລາວບໍ່ໄດ້ມີເງິນມີຫຍັງ ບາດນີ້ຮຽກຮ້ອງຄວາມສົນໃຈ ຮຽກຮ້ອງເອົາເງິນຄືນ ມັນກໍຍາກເນາະ ມັນລຳບາກ. ຖ້າວ່າລາວເຮັດວຽກມາເລີຍເປັນ 20 ກວ່າປີ ເງິນຂອງລາວມັນຊິມີສ່ຳໃດ? ຊິມາຂໍເງິນຄືນຕອນນີ້ມັນກໍຍາກ ລຳບາກ. ແຕ່ວ່າບັດຜົວຫັ້ນພັດມີຊີວິດທີ່ດີຂຶ້ນ ມັນກໍແຕກຕ່າງກັນ. ອັນນີ້ເປັນຄະຕິເຕືອນໃຈເນາະ ຂອງໃຜຫຼາຍໆຄົນ ໂດຍສະເພາະແລ້ວກໍແມ່ນເພດຍິງເຮົາ ຖ້າວ່າໃຫ້ລະມັດລະວັງເນາະ ຄາລົມ ຄາລົມເປັນຕໍ່ ເພິ່ນວ່າ ຮູບຫຼໍ່ເປັນຮອງ ດັ່ງຄຳເວົ້າເພິ່ນເວົ້າ. ອັນນີ້ຜູ້ຊາຍເນາະ ຄາລົມດີ ຜູ້ຍິງຕົກຄາລົມໄປແລ້ວກໍຮຽບຮ້ອຍເລີຍ ເຮັດຫຍັງບໍ່ໄດ້. ເພາະວ່າເຮົາໄດ້ໄປຢູ່ໃຊ້ຊີວິດຢູ່ຮ່ວມເຂົາແຫຼະ ກໍບໍ່ຕ່າງຫຍັງກັບເຮົາແລ່ນໄປນຳເຂົາຈັ່ງຊີ້ນະ. ອັນນີ້ຄລິບນີ້ ວິດີໂອນີ້ກໍເບິ່ງ ໂອ້ ຄັກ ຖືວ່າເປັນຄະຕິເຕືອນໃຈໄດ້ຫຼາຍຢ່າງ. ອັນນີ້ກໍຝາກໄວ້ໃຫ້ຄິດເນາະ ພໍ່ແມ່ພີ່ນ້ອງເຮົາຜູ້ໃດໄດ້ມາເຫັນຄລິບນີ້ ວິດີໂອນີ້ ກໍຝາກກົດໄລກົດແຊ ຝາກກົດຕິດຕາມ ຝາກກົດ Subscribe ເນາະ. ທີ່ວ່າຂ້ອຍໄດ້ໄປເຫັນຂ່າວໃນມື້ວັນທີ 2 ເດືອນ 12 2025 ເນາະ ຈັ່ງວ່າໄດ້ນຳມາເລົ່າສູ່ພໍ່ແມ່ພີ່ນ້ອງເຮົາໄດ້ຟັງ ອາດຊິບໍ່ຊັດເຈນປານໃດ. ຖ້າວ່າຢາກຟັງຄັກໆ ໄປຟັງນຳໃນຊ່ອງ YouTube ຂອງໜຸ່ມກັນໄຊ ຊິລາຍລະອຽດຄັກກວ່ານີ້. ເອົາ ຄລິບນີ້ ວິດີໂອນີ້ ຝາກໄວ້ສ່ຳນີ້ເດີ ພໍ່ແມ່ພີ່ນ້ອງ. ເອົາ ສະບາຍດີ.